ອັນນີ້ກໍແມ່ນເຮືອນຂອງເພິ່ນທຸກຄົນເດີ. ອັນນີ້ແມ່ນເຮືອນຊານຂອງເພິ່ນ ກໍຄືຊ່ຳນີ້ທຸກຄົນເນາະ ກໍຄືສຳບາຍປະມານ 4 ໂມງປາຍ. ສະບາຍດີ ສະບາຍດີ ສະບາຍດີໂດຍ. ໂອ້ ປ້າ ນີ້ຂຶ້ນເຮືອນຜູ້ສາວເລີຍມື້ນີ້ ໄດ້ພົບໄດ້ພໍ້ຜູ້ສາວຄົນງາມ. ໂຕ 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 ເອົາ ນັ່ງ ນັ່ງ ນັ່ງ. ກ້ອງກໍບໍ່ຄ່ອຍໄດ້ທຸກຄົນເອີຍ ກ້ອງກໍບໍ່ໄດ້ແຈ້ງ. ໂຕ ອັນນີ້ກໍແມ່ນເຮືອນຂອງເພິ່ນທຸກຄົນເດີ. ອັນນີ້ແມ່ນເຮືອນຊານຂອງເພິ່ນ ກໍຄືຊ່ຳນີ້ທຸກຄົນເນາະ ກໍຄືສຳບາຍປະມານ 4 ໂມງປາຍ. ສະບາຍດີ ສະບາຍດີ ສະບາຍດີໂດຍ. ໂອ້ ປ້າ ນີ້ຂຶ້ນເຮືອນຜູ້ສາວເລີຍມື້ນີ້ ໄດ້ພົບໄດ້ພໍ້ຜູ້ສາວຄົນງາມ. ໂຕ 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 ເອົາ ນັ່ງ ນັ່ງ ນັ່ງ. ເອົາ ຕອນນີ້ກະກຳລັງເພິ່ນຊິລົມຕຳຊີ້ນທຸກຄົນເນາະ ກະຄືໝູ່ບ້ານນີ້ກະງຽບສະຫງົບສະໜຸກສຸກ ກະຄືພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ກະຄືໝູ່ບ້ານນີ້ມີແຕ່ຜູ້ສາວງາມໆ ເຂດຊົນນະບົດ ບ້ານນອກຄອກນາ ສາວບ້ານປ່າທຸກຄົນເລີຍ ມີແຕ່ຄົນງາມ. ເພິ່ນກະກຳລັງຢາກຮຽນປຶກສາອົບຮົມຂອງຕຳຊີ້ນ ແລະກະຕ້ອງເວົ້າພື້ນຊື່ໆ ການຫຼິ້ນມ່ວນ ກະກັບໝູ່ກັບຄູ່ ເພິ່ນກະມາແນະນຳວິຖີຊີວິດຂອງຫາຢູ່ຫາກິນ ແລະກະຫຼັງຈາກເພິ່ນກະຊິຮຽນ ຢາກຮຽນຢາກຮູ້ຢູ່ຂອງເຂົາເຈົ້າຕຳຊີ້ນ ຄືຫຼາຍໆຄົນກະຕ້ອງຮຽນຝຶກອົບຮົມກ່ອນ ຈັ່ງມາຮູ້ວິຊາການທຸກຄົນເລີຍເນາະ. ອັນນີ້ແມ່ນສາວນ້ອຍ ຫຼືກະສາວອາແຊນນີ້ ມັນລາວເຂີນກອງທຸກຄົນເລີຍເນາະ. ນີ້ກະສາວເພີຢູ່ໝູ່ບ້ານ ອັນນີ້ກະຊົນນະບົດ ສາວງາມບ້ານປ່າ ກະຄືວ່າເພິ່ນກະງາມແຮງທຸກຄົນເນາະ ອາຍຸປະມານ 14 15 ພຸ້ນແຫຼະ. ຂ້ອຍກະ ເຂົາເຈົ້າກະບໍ່ໄດ້ຖາມເພິ່ນເນາະ ເພິ່ນກະອາຍກ້ອງ ແຕ່ຂ້ອຍກະເລີຍຖ່າຍຄລິບ ແລ້ວກະພາກສຽງໃຫ້ພີ່ນ້ອງຮູ້ຈັກ ລະຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກະຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ ໃຫ້ຢູ່ດີມີແຮງ ແຕ່ນີ້ຕໍ່ໄປເຮັດຄລິບຫຼາຍໆ ທຸກຄົນເດີ. ກະຢ່າລືມກົດໄລ ກົດແຊ ກົດຕິດຕາມ ແລະເບິ່ງຂອງວິຖີຊີວິດຂອງໝູ່ບ້ານໃນຊົນນະບົດ ຊົນເຜົ່າມົ້ງກອງ ກະຄືນີ້ ເຫັນບໍ່? ໝູ່ບ້ານນີ້ກໍມີແຕ່ນ້ອງສາວຫຼານໆເນາະ ນ້ອງໆຫຼານໆກໍຫຼາຍໆຄົນທຸກຄົນນະ ມາຊົມແຊວນຳກັນ. ມື້ນີ້ກໍຄືບັນຍາກາດດີຂອງໝູ່ບ້ານນີ້ ກໍຊົມແຊວນຳກັນກັບໝູ່ຄູ່ ກະຫຼັງຈາກໄປເບິ່ງເຂົາເຮັດຕຳຮູບຜາຍຊີ້ນ ບໍ່ແມ່ນງ່າຍທຸກຄົນ. ອັນນີ້ກະຕ້ອງມາຮຽນກ່ອນ ນີ້ນັ່ງຢູ່ບ່ອນເຂົາເຈົ້າເຮັດ ເພິ່ນກະນັ່ງໂອ້ລຸໂອ້ລົມກັນແນວໃດເຂົາເຮັດ ຫຼືວ່າສັ່ງສອນວິຊາກ່ອນ ແຕ່ວ່າຮູ້ວິທີການແນວນີ້ ແລະແນວນັ້ນທຸກຄົນ. ອັນນີ້ແມ່ນນາງແກ້ວ ເພິ່ນກະເຫັນບໍ່ ເຫັນເພິ່ນມັກກ້ອງທີ່ສຸດ ນີ້ງາມ ລາວຍິ້ມກະງາມແຮງທຸກຄົນເນາະ. ກະຄືອາຍຸຂອງເພິ່ນນີ້ປະມານ 16 ປີຂຶ້ນໄປທຸກຄົນ ເກືອບ 17 ປີນີ້ເນາະ. ເຂົາເຈົ້າກະເລີຍ ມື້ນີ້ມາພົບມາພໍ້ຄືເກົ່າ. ຄລິບໜ້າກະຢ່າລືມຄືກັນເນາະທຸກຄົນເນາະ. ແຕ່ບາງຈຸດບາງກ່ອນນະ ຂ້ອຍມາຖ່າຍຄລິບເພິ່ນ ກະມື້ນີ້ກະຖ່າຍຄລິບເພິ່ນຄືກັນ. ໂອ້ ເຮົາລົມກັນດົນໆເທື່ອໜຶ່ງເພິ່ນ ອັນນ່າ ໄປຖ່າຍເພິ່ນ ຫຼັງຈາກກະບໍ່ມີເວລາຊິຖ່າຍເພິ່ນເນາະ. ມື້ນີ້ກະມັນມີເວລາຍະກັນໜ້ອຍໜຶ່ງ ກະ ມາຂໍນຳເພິ່ນຖ່າຍຄລິບແດ່ລະ ມື້ນີ້ກໍເລີຍຄ່ອຍມາຫັ້ນສອງຄົນຄືເກົ່າທຸກຄົນເອີຍເນາະ. ມາກັບທີມງານເຮົາເອງ ກໍບໍ່ປະບໍ່ຖິ້ມ ບ່າວຫຼວງຊົນນະບົດລາວ ກໍຄື ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ. ນີ້ລະຄືນຸ່ງໆນ້ອງໆຕຳສິນທຸກຄົນເອີຍ ບໍ່ແມ່ນງ່າຍ ເພິ່ນຈົນໄດ້ນຸ່ງສິນ ລະກະໄດ້ອັນ ຕ້ອງໄດ້ສິນໃໝ່ ກໍຕ້ອງແນວນີ້ທຸກຄົນເນາະ. ບໍ່ແມ່ນງ່າຍ ມັນຕ້ອງອັນທຸກແຮງກ່ອນ ນີ້ ລາວເຮັດແນວນີ້ກ່ອນ ລາວກໍເລີຍວ່າ ແຕ່ຊ່ວງຜ່ານມາລາວກໍເຄີຍເຮັດທຸກຄົນເນາະ ພໍ່ແມ່ທາງປູ່ປ້າອາອາວເພິ່ນກໍມາບອກໄວ້ ກໍຕ້ອງເຮັດພາຍ ກໍຕ້ອງເຮັດແນວນີ້ກ່ອນ. ນີ້ທຸກຄົນເບິ່ງ ລັກໄປລັກມາກໍຄືວ່າ ບາງຄົນກໍບໍ່ຮູ້ເນາະ ບ້ານນອກຄອກນາ ເຂດນັ້ນຫ່າງໄກສອກຫຼີກ ລຶກລັກ ແຖວແຄມປ່າກໍຄືແນວນີ້ທຸກຄົນເອີຍ ຕ້ອງເຮັດສິນກໍຕ້ອງເຮັດແນວນີ້ ຕ້ອງລັກໄປລັກມາ ລັກໄປ ໃຫ້ມັນຊຶງອັນໂຕພາຍຫັ້ນ ມັນເປັນຫຼອດນັ້ນ ຊຶງ ວ່າມັນຊຶງແຮງກະປະມານ 2-3 ທິດ ເດືອນໜຶ່ງພຸ້ນ ຈົນມາແລ້ວເປັນສິນທຸກຄົນ. ອັນນີ້ກະຫາກຳລັງເພິ່ນຊິເຮັດແຫຼະ ສາວແກ້ວ ວິຖີຊີວິດຂອງສາວແກ້ວກໍຄືເຄີຍເຮັດສອງເທື່ອແລ້ວ ອັບເດດຕັດພາບບັນຍາກາດຂອງຊີວິດຂອງເພິ່ນກະຕ້ອງຊ່ວງມື້ນັ້ນນັ້ນຮອດ 2-3 ທິດແລ້ວເນາະ ກະບໍ່ເຄີຍມາພົບມາພໍ້ ຫາກະມື້ນີ້ເຫັນວິຖີຊີວິດຂອງເພິ່ນເຮັດ ລະກະຄອຍຕັດພາບບັນຍາກາດ ລະເກັບກຳອັບເດດຂອງຊີວິດ ເຂົາເຈົ້າເຮັດກະຄືແບບນີ້ທຸກຄົນ. ຄັ້ງແລກໃນຊີວິດຂ້ອຍກະບໍ່ໄດ້ຄ່ອຍເຫັນເນາະ ຂ້ອຍກະບໍ່ໄດ້ເຄີຍເຫັນຄືກັນ ແຕ່ວ່າເຫັນຄັ້ງແລກໃນຊີວິດກະຄືມື້ນີ້ນະ ເພິ່ນເຮັດສິນຕຳສິນກະຄືແນວນີ້ທຸກຄົນ. ທຸກໆຄົນກະຕ້ອງ ໝູ່ບ້ານນີ້ກະຄືທໍ່ກັນນີ້ແຫຼະເນາະທຸກຄົນເນາະ ອັນທໍ່ກັນເບິດ ອັນພີ່ນ້ອງເອີຍ ໝູ່ບ້ານນີ້ກະທໍ່ກັນ ເພິ່ນເຮັດມີ ຕ້ອງເຮັດແນວນີ້ກ່ອນ ຈຶ່ງເປັນສິນ ເປັນພາຍ ເປັນແພ ລະກະຕ້ອງເຮັດແບບລາວເຮັດກ່ອນແບບນີ້ນີ້ ເຫັນວ່າເຂົາເຈົ້າເຮັດນີ້ກະ ປ້າ ບໍ່ແມ່ນງ່າຍທຸກຄົນ ໃຫ້ມັນເປັນນີ້ກະ ຈົນວ່າຮອດມືແລ້ວທຸກຄົນເນາະ. ນີ້ພວກນ້ອງໆນີ້ກະ ຊຸມແຊວກໍມາຮຽນນຳກັນນີ້ ອ້າຍກອງເຂົາເດ້ ເຫັນ ກໍມາຮຽນນຳເພິ່ນຫັ້ນ ເພິ່ນກໍເຄີຍເຮັດ ລາວກໍເລີຍໄປເບິ່ງ ເບິ່ງກະຝຶກອົບຮົມເອົາ ສອນເອົາ ລາວຊິຖາມແບບນີ້ແບບນັ້ນເນາະ ບ່ອນໃດໝ່ອງໃດຊິຜິດ ລະກະໃຫ້ເພິ່ນບອກເບິດທຸກຄົນເລີຍເນາະ. ນີ້ຈຸອັນນີ້ກະ ເພິ່ນກະຢູ່ນີ້ກະຢູ່ຮຽນຄືກັນເດ້ທຸກຄົນ ບໍ່ແມ່ນງ່າຍໆ ກະຕ້ອງເພິ່ນມານຳໝູ່ຄູ່ກະມາຮຽນ ເຂົາເຈົ້າເຮັດຕຳສິນກະຄືແບບນີ້ແຫຼະ ກະເມື່ອຍເພິ່ນຊິຖາມລະເພິ່ນກະນັ່ງຊື່ໆເນາະ ນັ່ງເບິ່ງນີ້ ເຫັນເພິ່ນລັກໄປລັກມາ ລັກໄປລັກມາ ກະຄືວ່າ ກະຕ້ອງວິຖີຊີວິດຂອງເພິ່ນເຮັດນີ້ກະ ເຂົາເອົາອັນນ່າ ໄມ້ໂຕນີ້ ໄມ້ ລະກະເອົາເປັນດອກ ເປັນດອກ ເປັນດອກ ເຂົາເກາະເອົາ ເກາະເອົາ ເກາະເອົາ ຕ້ອງເປັນແນວນີ້ ເຂົາເກາະໄວ້ຫັ້ນ. ອັນນີ້ກະແມ່ນເຮືອນຂອງເພິ່ນທຸກຄົນເດີ. ອັນນີ້ແມ່ນເຮືອນຊານຂອງເພິ່ນ ກະຄືຊ່ຳນີ້ທຸກຄົນເນາະ ກະຄືສຳບາຍປະມານ 4 ໂມງປາຍ. ສະບາຍດີ ສະບາຍດີ ສະບາຍດີໂດຍ. ໂອ້ ປ້າ ນີ້ຂຶ້ນເຮືອນຜູ້ສາວເລີຍມື້ນີ້ ໄດ້ພົບໄດ້ພໍ້ຜູ້ສາວຄົນງາມ. ໂຕ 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 ເອົາ ນັ່ງ ນັ່ງ ນັ່ງ. ກ້ອງກໍບໍ່ຄ່ອຍໄດ້ທຸກຄົນເອີຍ ກ້ອງກໍບໍ່ໄດ້ແຈ້ງ. ຕູ ເອົາ ມື້ນີ້ກໍໄປເລາະຊົນນະບົດທຸກຄົນເນາະ ສອງຄົນຄືເກົ່າ ປະມານ 4 ໂມງແລງ ກໍຄືຊົນນະບົດຫ່າງໄກສອກຫຼີກ ໝູ່ບ້ານນີ້ກະຄືຊ່ຳນີ້ທຸກຄົນເນາະ ຄືເກົ່າຄືເດີມ ກະໄປເລາະວິຖີຊີວິດຂອງເຂົາເຈົ້າ. ມື້ນີ້ກໍໄປເທດສະບານເຂດເມືອງນອງຄືເກົ່າທຸກຄົນນະ ຊົນນະບົດເມືອງນອງ ແຂວງສະຫວັນນະເຂດ. ເຂົາເຈົ້າຢູ່ ເກັບກຳວິຖີຊີວິດຂອງໝູ່ບ້ານນີ້ກໍຄືເຮືອນຊານບ້ານຊ່ອງ ເພິ່ນເຮັດນີ້ກະຄືວ່າແຊວໆ ເຮັດເຮືອນແບບນີ້ທຸກຄົນ. ອັນນີ້ກໍເຮືອນເຂົາເຈົ້າອອກລູກທຸກຄົນເນາະ ອອກລູກຕ້ອງເຮັດເຮືອນໂຕນ້ອຍໆທຸກຄົນ. ນີ້ແຫຼະຂອງເດີນທາງແຖວໝູ່ບ້ານນີ້ກະແຖວຕະລາງຂອງເຂົາເຈົ້າ ແຖວເຂົາເຈົ້າເຄີຍຢູ່ເຄີຍກິນ ຄຸກລາວສະຕຳເຂົານີ້ ວິດຖ່າຍມັນມີໝົດແຖວນີ້ນີ້ ມັນມີຮອດວິດຖ່າຍ ແລ້ວກະເຮືອນຊານບ້ານຊ່ອງ. ໂອ້ ສະບາຍດີ ໄປຕຳຊີ້ນນີ້ເດ້ ປ້າ ຊີ້ນຂາວທຸກຄົນເອີຍ ກໍບໍ່ເຄີຍໄດ້ເຫັນແມ່ຕູ້ຕຳຊີ້ນຂາວກໍເລີຍ ປ້າ ງາມແທ້. ຮີດຄອງປະເພນີຂອງຊົນນະບົດກໍຄືຕ້ອງມີຊີ້ນໂຕນີ້ ເຮັດຮີດເຮັດຄອງ ບໍ່ແມ່ນວ່າເຂົາຕຳເປັນແຜເປັນຫຍັງ ກະຄືວ່າໃຫ້ເຄີຍເຂົາຢາຮັບຊົມວິຖີຊີວິດກໍຄື ຕຳກໍງ່າຍເນາະ ຕຳກໍງ່າຍທຸກຄົນເດີ. ປ້າ ໄວໆໆໆ